ຕີ ສຸພັນທອງ. ສະບາຍດີ ນ້ອງຊື່ ສາວຕາ ສຸພັນທອງ. ຢູ່ບ້ານທານີ ເມືອງຫີນບູນ ແຂວງຄຳມ່ວນ. ມື້ນີ້ລາຍການເບື້ອງບ້ານເຮົາຊິພາໄປຫາລູກກົບ. ໄປ ເຊີນຕິດຕາມຮັບຊົມພ້ອມກັນ. ເອົາກວ້າງຫຼາຍ. ໄປລົງໜອງໃດນີ້? ໜອງນີ້ບໍ່? ນີ້ບໍ່ໜອງຮະ? ໜອງນີ້ເດ້. ເອີ ໂອ້ ອັນຕະລາຍ. ໜອງໃດນີ້? ນີ້ຄືວິທີກອດລູກກົບເນາະ. ມັນກໍຈະປະມານນີ້. ພໍໄດ້ຢູ່ບໍ່? ພໍໄດ້ຢູ່ບໍ່? ເປັນອາຍະ. ໂອ້. ນີ້ນະ ລັກສະນະຂອງລູກກົບກະ ມີຕີນມີຫາງໜ້ອຍໜຶ່ງ. ສວຍໆນະ. ນີ້ກໍກັບເໝາະສົມໄປແລ້ວ ຝົນຕົກນະ. ແບບນີ້ລະ ອາຫານບ້ານເຮົາກະບໍ່ຫຼູບໍ່ຫຼາປານໃດ. ພໍຢູ່ລອດ. ເອົາລະແມ່ ເອົາລະແມ່. ກົບເນາະ. ນັ້ນນີ້ລັກສະນະຂອງລູກກົບກະ ລູກມັນອັນນີ້ບໍ່ໃຫຍ່ປານໃດ ບໍ່ຄືໂຕມັນ ບໍ່ຄືແມ່. ນີ້ເນາະ ລັກສະນະຂອງລູກກົບກະ ມີຕີນມີຫາງໜ້ອຍໜຶ່ງ. ໄດ້ຖ້ວຍແລ້ວຫະ. ມື້ນີ້ກໍອາກາດເໝາະສົມປານໃດ ຝົນຕົກນຳ. ມີວິທີໃສ່ຂີ້ມັນອອກເນາະ ໃສ່ຂີ້ມັນອອກ. ໃສ່ຂີ້ມັນອອກແລ້ວກໍໄປລ້າງໃຫ້ສະອາດ. ອ້າວ ນີ້ຄືວິທີອໍ໋ລູກກົບເນາະ ຈະເປັນລັກສະນະແບບນີ້ເນາະ. ວິທີປຸງແຕ່ງຂອງມັນ ໃສ່ຜັກອີເລືອດພ້ອມ ຕຳເຂົ້າເບືອໃສ່ພ້ອມເນາະ. ວິທີປຸງແຕ່ງລູກກົບ.